ເພາະວ່າແອວທີ່ເຮົາຕ້ອງການນັ້ນແມ່ນທັງໝົດແມ່ນ 16.2 ເພາະວ່າທັງໝົດບ່ອນລັດສະໝີບ່ອນນີ້ນະ ເຮົາຢາກໄດ້ທັງໝົດໃຫ້ໄດ້ຢູ່ 16.2 ນີ້ເນາະ ເຮົາກໍມາແທກເບິ່ງກ່ອນກໍໄດ້ເນາະ. ເວລາເຮັດຕ້ອງມາແທກເບິ່ງວ່າໄດ້ຕາມທີ່ຕົວເອງຕ້ອງການແລ້ວຫຼືຍັງເນາະ. ໂຕນີ້ມັນຈະກາຍເນາະ ມັນຈະກາຍແບບວ່າ 16.2 ມັນຈະຕົກຢູ່ບ່ອນນີ້ ມັນຕ້ອງນ້ອຍກວ່ານີ້ລະ ເວລານີ້ເຮົາໄດ້ເນາະ. ເຮົາກໍໂຄ້ງໂຕນີ້ໃໝ່ ເຮົາຈະເບິ່ງໂຕນີ້ເປັນຫຼັກເນາະ ວ່າເຮົາຈະຫ່າງປະມານຂອງມັນເທົ່າໃດ ເພາະວ່າບາງເທື່ອນີ້ ສູດໂຕນີ້ນະ ບາງເທື່ອເຮົາຄິດໄລ່ຖືກເນາະ ມັນກໍຖືກ ຖ້າເຮົາຄິດໄລ່ແບບມັນອອກ.1.2 ຫັ້ນນະ ເຮົາໄປວາງບໍ່ຖືກ ຫຼືວ່າເຮົາບໍ່ຮູ້ວ່າ1.1.2 ແມ່ນຢູ່ບ່ອນໃດ ມັນອາດຈະໃຫຍ່ໂພດບໍ ວ່ານ້ອຍ ແຕ່ວ່າມັນກໍຕ່າງບໍ່ຫຼາຍເນາະ ມັນນ້ອຍກໍນ້ອຍ ບໍ່ຫຼາຍກໍ ຫຼາຍໂພດ ມັນກໍຫຼາຍບໍ່ປານໃດເນາະ. ເວລານີ້ເຮົາໂຄ້ງໄດ້ລະ ເຮົາຈະມາເຮັດແບບນີ້ ກວດເບິ່ງເນາະ ວ່າໄດ້ຕາມທີ່ຕົວເອງຕ້ອງການແລ້ວຫຼືຍັງ. ພໍດີເປະເລີຍເນາະ ພໍດີໄດ້16.2 16.2 ນີ້ ແລ້ວກ່ອນອື່ນ ເຮົາຕ້ອງມາຮູ້ກ່ອນວ່າເສື້ອໂຕນີ້ນະ ເຮົາຕ້ອງການໃຫ້ກີບມັນຕົກຢູ່ບ່ອນໃດ. ຄືດັ່ງໂຕນີ້ເນາະ ກີບເທົ່າທີ່ເຫັນນີ້ ກີບມັນຈະຢູ່ທາງຂ້າງນີ້ລົງມາ ແມ່ນໃຜທີ່ຕ້ອງການໃຫ້ກາຍປະມານເທົ່າໃດກໍຢ່າ ແຕ່ວ່າໂຕນີ້ຊິວາງແຜນມາຕັ້ງແຕ່ຕົ້ນແລ້ວວ່າ ໃຫ້ພໍດີກີບເອິກຫ່າງຂອງອີກຂ້າງໜຶ່ງເນາະ. ສະນັ້ນໂຕນີ້ແທກໄດ້ມາລະ ແມ່ນ 10.2 ນີ້ ເຮົາກໍມາເລີ່ມເລີຍ 10.2 ໃຫ້ຕົກຢູ່ບ່ອນໃດ? 10.2 ຢູ່ບ່ອນນີ້. ແລ້ວຕໍ່ໄປເຮົາວາງແຜນວ່າກີບໜຶ່ງ ມັນຈະມີຢູ່ 2 ນິ້ວເນາະ 2 ນິ້ວນີ້ ໜຶ່ງ ແລ້ວກໍສອງ ແລ້ວກໍສອງນີ້ ພໍດີໄດ້ເນາະ ເພາະວ່າໂຕນີ້2 ນິ້ວ 2 ນິ້ວ 2 ນິ້ວ ແລ້ວມັນຈະອອກ6 ນິ້ວເນາະ. ຕັ້ງແຕ່ນີ້ຂຶ້ນມາມັນຈະໄດ້ຢູ່10.2 ນິ້ວ ເພາະວ່າເຮົາຈະໄດ້ຕາມສູດເນາະ ໂຕນີ້10.2 ໂຕນີ້ແມ່ນ6 ນິ້ວ. ສະນັ້ນເຮົາໄດ້ລະ ເລື່ອງຍາວ ບາດນີ້ນະ ເຮົາໄດ້ກີບ ແລ້ວກໍໄດ້ ເທິງຫົວແອວແລ້ວເນາະ. ເລື່ອງຍາວບ່ອນນີ້ເຮົາຈະວາງເປັນຂ້າງເນາະ ໂຕນີ້ເຮົາຈະວາງເປັນຂ້າງ ຂ້າງຂອງເສື້ອແຕ່ລະຄົນອາດຈະຍາວບໍ່ເທົ່າກັນ ແລ້ວແຕ່ຜູ້ມັກເນາະ. ສົມມຸດວ່າໂຕນີ້ຈະເອົາຢູ່ຍາວຢູ່ເຈັດເນາະ ສົມມຸດເນາະ ຍາວຢູ່ເຈັດ ສ່ວນລະບາຍຂອງຊັ້ນສຸດທ້າຍນີ້ນະ ຍາວເທົ່າໃດກໍແລ້ວແຕ່ຜູ້ມັກເນາະ ແຕ່ວ່າສຳລັບແນະນຳໃຫ້ໃຜທີ່ເຮັດເສື້ອແບບນີ້ໃຫ້ເອົາຍາວໜ້ອຍໜຶ່ງເນາະ ມັນຈຶ່ງບໍ່ເຫັນວ່າມັນສັ້ນເນາະ ເພາະວ່າມັນສັ້ນລະເບິ່ງຄືແບບ ບໍ່ງາມ ເຮົາຕ້ອງເອົາຍາວຈາກຂ້າງມາຫຼາຍເຕີບເນາະ. ໂຕນີ້ຈະວາງແຜນວ່າໃຫ້ຍາວ 13 ຊະ ເອົາຍາວສຸດເຈ້ຍຊະເນາະ. ເວລານີ້ເຮົາກໍຈະມາໂຄ້ງ ເລື່ອງໂຄ້ງນີ້ແລ້ວແຕ່ຜູ້ມັກຄືກັນ ແຕ່ວ່າອັນນີ້ຈະມາໂຄ້ງຄ່າວໆໃຫ້ກ່ອນເນາະ. ແມ່ນໃຜກໍຢ່າທີ່ສັ່ງສູດແບບນີ້ນະ ເຮົາຍັງບໍ່ຮູ້ວ່າໄດ້ຕາມທີ່ເຮົາມັກແລ້ວຫຼືຍັງ ມີແຕ່ເຮົາມາໂຄ້ງກ່ອນເນາະ. ສຳລັບໂຕນີ້ເອົາຍາວຕາມນີ້ເລີຍເນາະ. ເຮົາຈະມາໂຄ້ງແບບນີ້ກ່ອນ. ໄດ້ແລ້ວຫຼືຍັງເນາະ? ເທົ່າທີ່ເບິ່ງນີ້ອາດຈະເຂົ້າໃຈເນາະ. ເທົ່າທີ່ເຮົາເຮັດແບບນີ້ໄດ້ມາລະ ເຮົາຈະໂຄ້ງຕັ້ງແຕ່ຍາວເສັ້ນທີ່ເຮົາມັກນີ້ຫາຂ້າງເນາະ. ເຮົາເອົາຍາວເທົ່າໃດລະ ເຮົາຈະຂີດບ່ອນຫັ້ນໄປຫາຂ້າງເລີຍ ແລ້ວກໍຕັດແບບນີ້. ເຮົາຢ່າຟ້າວຕັດອັນຕາມເສັ້ນມັນເນາະ ເພາະວ່າເຮົາຈະພັບເບິ່ງກ່ອນວ່າກີບຂອງມັນນີ້ ມັນຈະງາມໄດ້ຕາມທີ່ເຮົາມັກແລ້ວຫຼືຍັງເນາະ. ໂຕນີ້ເຮົາຈະຕັດຊື່ເສັ້ນນີ້ເລີຍກໍໄດ້ເນາະ ເພື່ອເວລາເຮົາພັບກີບແອວ ເຮົາຈະພັບງ່າຍເນາະ. ໃສ່ເທົ່ານີ້ ແລ້ວກີບໂຕນີ້ ເຮົາຈະມາສັງເກດກີບ ກີບໂຕນີ້ ມັນຈະຢູ່ໃນນີ້ ມັນຈະເປັນແບບນີ້ເນາະ ມັນຈະພັບ ຕົວນີ້ຊັ້ນທີໜຶ່ງ ນີ້ຊັ້ນທີສີ່ ຕົວນີ້ທີສາມ ທີສອງ ທີໜຶ່ງເນາະ ເພາະວ່າທັງໝົດມັນຈະມີສີ່ຊັ້ນ. ເຮົາກໍພັບຊັ້ນທີສີ່ ພັບເຂົ້າໄປ ແລ້ວເຮົາເຮັດມຸມແອວຂອງມັນນະ ໃຫ້ໂຄ້ງໄປນຳກັນເນາະ. ຊັ້ນທີສີ່ ແລ້ວກໍຊັ້ນທີສອງກັບຄືນມາເນາະ ກັບຄືນມາ ແລ້ວກໍຊັ້ນທີສາມກັບຄືນໄປ. ເຮົາຈະເຮັດມຸມລັດສະໝີຂອງມັນໃຫ້ໂຄ້ງໄປນຳກັນເນາະ ບໍ່ໃຫ້ບ່ອນໜຶ່ງກາຍໄປລຸ່ມ ບໍ່ໃຫ້ກາຍໄປເທິງ. ເວລານີ້ເຮົາກໍຈະໄດ້ລະ ແບບນີ້ ງາມໆ ແບບນີ້ ແບບນີ້ເນາະ. ງາມໆ ແບບນີ້ ແຕ່ວ່າໂຕນີ້ຈະເປັນອັນທຳອິດຊື່ໆໄດ໋ເນາະ ເພາະວ່າເວລາແບບນີ້ນະ ເຮົາຢ່າຟ້າວຕັດໄປຮອດເສັ້ນທີ່ເຮົາມັກເນາະ ເຮົາຈະຕັດແບບນີ້ຄ່າວໆໃຫ້ເບິ່ງກ່ອນວ່າ ມັນຍາວໄດ້ຕາມທີ່ເຮົາມັກແລ້ວຫຼືຍັງເນາະ. ສົມມຸດວ່າ ອຸ້ຍ ອັນນີ້ມັນຍັງບໍ່ແຫຼມພໍບໍ ຫຼືວ່າມັນຕຸ້ຍໂພດ ຫຼືວ່າມັນຈ່ອຍໂພດ. ສົມມຸດວ່າມັນຕຸ້ຍເນາະ ສົມມຸດວ່າອັນນີ້ນະ ມັນຈະບໍ່ບ່ຽງອັນໂຊຕາມທີ່ເຮົາມັກ ເຮົາກໍມາໂຄ້ງໂຕນີ້ຄືນໃໝ່ ເຮົາກໍໂຄ້ງຈ່ອຍໆ ບາດນີ້ນະ ເຮົາບໍ່ຕ້ອງໂຄ້ງບ່ອນນີ້ໄປທາງລຸ່ມຫຼາຍເນາະ ເຮົາກໍຈະໂຄ້ງແບບນີ້ເນາະ ແບບຕົວ V ເຮັດແບບຕົວ V ເນາະ ບໍ່ຕ້ອງເຮັດຕົວ U ຫຼາຍເນາະ. ອັນນີ້ ລັກສະນະແບບນີ້ ກໍໂຄ້ງໄປຫາຂ້າງເນາະ. ເວລານີ້ຕັດເລີຍ ສົມມຸດວ່າເຮົາໝັ້ນໃຈແລ້ວເນາະ ວ່າປະມານນີ້ແຫຼະງາມລະ ເຮົາກໍຕັດ. ຕັດໄປຫາຂ້າງເນາະ. ເຮົາກໍມາພັບເບິ່ງອີກ. ຢ່າລືມເນາະ ເຮັດໃຫ້ລັດສະໝີທາງເທິງຂອງມັນໃຫ້ອຽງໄປເບື້ອງດຽວກັນເນາະ ໃຫ້ໂຄ້ງຄືກັນ. ເວລານີ້ເຮົາກໍຈະໄດ້ລະເນາະ. ແນະນຳວ່າບ່ອນແຫຼມໆນີ້ນະ ຖ້າແມ່ນໃຜທີ່ມັກຍາວນະ ເຮັດຍາວມັນຈະງາມເນາະ. ຖ້າເຮົາເຮັດຍາວໆນີ້ມັນຈະງາມ. ມັນກໍຈະໄດ້ເນາະ. ນີ້ ເຮົາກໍຈະໄດ້ລະບາຍທາງໜ້າລະ ຍັງເຫຼືອອີກທາງຂ້າງຂອງມັນນີ້ອີກເນາະ ເສື້ອໂຕນີ້. ໂຕນີ້ເຮົາກໍຈະເຮັດໄດ້ລະເນາະ ຊັ້ນເທິງ ຍັງເຫຼືອຊັ້ນລຸ່ມເນາະ. ຊັ້ນລຸ່ມ ຖ້າແມ່ນໃຜທີ່ຂີ້ຄ້ານຄິດຫຼາຍເນາະ ເຮົາກໍມາເອົາໂຕນີ້ເລີຍ. ເຮົາຈະມາເອົາເລີຍ ເຮົາຈະມາແທກກາງໜ້າວ່າມັນໄດ້ເທົ່າໃດເນາະ. ສົມມຸດວ່າປ່ຽງນີ້ເຮົາເອົາຮອດກີບນີ້ ປ່ຽງທາງລຸ່ມເຮົາຈະເອົາໃຫ້ມັນປ້າຍໄປຮອດກີບຂ້າງຂອງມັນອີກ. ຕໍ່ເນາະ ສົມມຸດເນາະ ສົມມຸດວ່າປ່ຽງທີສີ່ນີ້ມັນມາຮອດກີບເອິກຫ່າງຂອງຟາກນີ້ ແລ້ວປ່ຽງນີ້ນະ ເຮົາຈະເອົາເບິດປ່ຽງນີ້ເລີຍກໍໄດ້ເນາະ. ທາງລຸ່ມເຮົາຈະເອົາເຕັມປ່ຽງເລີຍກໍໄດ້ ຫຼືວ່າເຮົາຮູ້ສຶກວ່າ ໂອ້ ເຮົາບໍ່ຄ່ອຍມີຜ້າ ເຮົາປະຢັດຜ້າ ໂຕນີ້ມັນຂ້າງເນາະ ສົມມຸດວ່າຂ້າງ ເຮົາກໍກາຍມາຮອດເຄິ່ງໜຶ່ງກາງໜ້ານີ້ກໍໄດ້ ຫຼືວ່າເຮົາຈະເອົາມາຮອດເອິກຫ່າງຕາມທີ່ປ່ຽງນີ້ກໍໄດ້ເນາະ. ສົມມຸດວ່າເຮົາມາເອົາຕາມມາຮອດເຄິ່ງ ເຮົາເອົາມາກາຍມາຮອດເອິກຫ່າງອີກປ່ຽງໜຶ່ງ ເຮົາກໍມາເຮັດແບບນີ້ ເຮົາກໍມາແທກເນາະ ແທກ ເຮົາກໍມາແທກແບບນີ້. ເຮົາຮູ້ແລ້ວເນາະວ່າເອິກຫ່າງຂອງເຮົາອີກເບື້ອງໜຶ່ງມັນໄດ້ເທົ່າໃດ ມັນຈະຕົກຢູ່ບ່ອນ 10.2 ນີ້ 10.2 ມັນກໍຢູ່ບ່ອນນີ້ເນາະ. ເຮົາກໍວາງຜ້າແບບນີ້ ວາງເຈ້ຍແບບນີ້ ແລ້ວວາງອີກປ່ຽງຕໍ່ໄປ ເຮົາກໍຈະວາງແບບນີ້. ແລ້ວເຮົາຈະມາໂຕນີ້ເນາະ ບ່ອນນີ້ເນາະ ບ່ອນນີ້ແມ່ນບ່ອນທີ່ພໍດີຮອດເອິກຫ່າງອີກຟາກໜຶ່ງ ເຮົາກໍຈະມາວາງຕັ້ງສາກແບບນີ້ ຫຼືວ່າເຮົາຈະມາວາງແບບນີ້ກໍໄດ້ ເພາະວ່າມັນຢູ່ທາງໃນນະ ມັນບໍ່ເຫັນແລ້ວເນາະ. ພຽງແຕ່ວ່າ ໂຕນີ້ມັນຈະກາຍປ່ຽງນີ້ມາ ແລ້ວປ່ຽງນີ້ມັນຈະບັງປ່ຽງທີສອງ ປ່ຽງທີໜຶ່ງຫັ້ນລະ. ເຮົາຈະຂີດຊື່ແບບນີ້ກໍໄດ້ ຫຼືວ່າເຮົາຈະເຮັດຕັ້ງສາກແບບນີ້ກໍໄດ້ທາງລຸ່ມເນາະ ເພາະວ່າເຮົາຮູ້ແລ້ວວ່າກາງໜ້າຂອງມັນແມ່ນເທົ່າໃດເນາະ. ໂຕນີ້ເນາະ ເຮົາຮູ້ລະ ໂຕນີ້ມັນກີບເອິກຫ່າງກາງໜ້າຂອງມັນຢູ່ນີ້ ເສັ້ນນີ້ ແລະ ເສັ້ນອີກເສັ້ນເອິກຫ່າງຂອງມັນຢູ່ນີ້. ໂຕນີ້ມັນເສັ້ນກາງໜ້າເນາະ ກາງໜ້າ. ເວລານີ້ເຮົາຮູ້ລະ ເຮົາຈະມາກິ້ງອອກເນາະ. ໂຕນີ້ ເຮົາຈະມາເອົາຕາມແຜ່ນນີ້ເລີຍ ຫຼືວ່າຈະເອົາຕາມບ່ອນກາງໜ້ານີ້ເລີຍ ກໍແລ້ວແຕ່ເນາະ ແລ້ວແຕ່ຜູ້ມີຜ້າໜ້ອຍຜ້າຫຼາຍ ຜູ້ປະຢັດເນາະ. ໂຕນີ້ກໍເປັນຂ້າງໆ ໄວ້ໃຫ້ຍາວເທົ່າກັນກໍໄດ້ ຫຼືວ່າຈະເຮັດອີກຂ້າງໜຶ່ງສັ້ນ ຂ້າງໜຶ່ງຍາວກໍໄດ້ເນາະ. ເວລານີ້ຈະໄດ້ລະ ເຮົາຈະມາແກະມັນອອກ ແລ້ວຈະໄປຕັດເນາະ. ເພາະວ່າຢາກໃຫ້ລະບາຍເສື້ອຂອງມັນບານເທົ່າກັນເນາະ. ຫຼືວ່າແມ່ນໃຜທີ່ຮູ້ສຶກວ່າຢາກໃຫ້ເບື້ອງໜຶ່ງບານ ແລ້ວເບື້ອງໜຶ່ງຫັ້ນບໍ່ຕ້ອງບານກໍໄດ້ ບໍ່ຕ້ອງເອົາໄປແຍກເນາະ ເອົາຕາມປົກກະຕິທີ່ມີເລີຍເນາະ. ມັນຈະເປັນລັກສະນະແບບນີ້ ແລ້ວຕົວນີ້ຈະເປັນແບບນີ້ເນາະ ຈະພັບໃຫ້ເບິ່ງ. ປ່ຽງນີ້ ປ່ຽງນີ້ເບື້ອງໃດເປັນເບື້ອງຂ້າງແລ້ວເນາະ. ຂ້າງ ເບື້ອງໃດກໍໄດ້ເນາະ. ເອົາເບື້ອງນີ້ ເບື້ອງນີ້ມັນຂ້າງເນາະ. ມັນເປັນກີບເນາະ ຕົວນີ້ກີບ ແລ້ວກໍກີບ. ເຮົາມີກາງໜ້າຢູ່ແລ້ວເນາະ ກາງໜ້າຂອງຕົວນີ້ມັນຢູ່ໃສເນາະ? ກັບຄືນມາ. ອຸ້ຍ ສົງໄສຕົວນີ້ຕັດໄດ້ຕົວບ່ອນກາງໜ້າແລ້ວເນາະ. ຕົວນີ້ເປັນກາງໜ້າເລີຍ ເພາະວ່າຫຼົງຕັດໄດ້ເນາະ. ກາງໜ້າ ເຮົາກໍວາງກາງໜ້ານີ້ໃສ່ກາງໜ້ານີ້ ເພາະມັນຈະມີປ່ຽງນີ້ມາບັງມັນໄວ້ແລ້ວເນາະ ມັນບໍ່ເຫັນລະ. ຕົວນີ້ກໍຈະເປັນແບບນີ້ເນາະ. ເຮົາກໍໄດ້ຕີນເສື້ອຂອງມັນລະ ແບບນີ້. ແມ່ນໃຜທີ່ມີຜ້າພໍກໍເຮັດມາຮອດບ່ອນນີ້ກໍໄດ້ເນາະ ຈະເປັນກາງໜ້າກັບກາງໜ້ານີ້ ບ່ອນນີ້ເປັນກາງໜ້າ ມາໃສ່ກາງໜ້າ ແລ້ວປ່ຽງນີ້ມັນຈະມາບັງລະ ມັນຈະບໍ່ເຫັນເນາະ ມັນຈະບໍ່ເຫັນທາງລຸ່ມແບບນີ້. ແມ່ນໃຜທີ່ມັກປ້າຍຫຼາຍກວ່ານີ້ກໍໄດ້ ຫຼືວ່າປ້າຍມາຮອດຂ້າງນີ້ເລີຍກໍໄດ້ ຫຼືວ່າຈະຈົ່ງນິ້ວສອງນິ້ວກໍໄດ້ ຫຼືວ່າຈະປ້າຍມາຮອດບ່ອນເອິກຫ່າງຂອງມັນກໍໄດ້ເນາະ. ຕົວນີ້ຈະເປັນລະບາຍສິ້ນ ລະບາຍເສື້ອເນາະ. ທາງຫຼັງ ຕໍ່ໄປເຮົາຈະໄປເຮັດທາງຫຼັງເນາະ. ທາງຫຼັງນີ້ກໍຄືກັນເລີຍ ຖ້າຫາກວ່າແມ່ນໃຜທີ່ບໍ່ເຮັດທາງຫຼັງບານເນາະ ຫຼືວ່າມີໃນໂຕ ຫຼືວ່າມີໃນໂຕເນາະ ຕົວນີ້ຊີ້ສົມມຸດເນາະ ເພາະວ່າປ່ຽງຂອງມັນແທ້ໆຫັ້ນໄປໃສແລ້ວບໍ່ຈື່ເນາະ. ຕົວນີ້ແມ່ນສົມມຸດວ່າກາງຫຼັງເນາະ. ຕົວນີ້ແມ່ນກາງຫຼັງ ຕົວນີ້ແມ່ນກີບເອິກຫ່າງຊະເນາະ. ສົມມຸດວ່າເກີດກີບເອິກຫ່າງ ຕົວນີ້ວ່າສົມມຸດວ່າແມ່ນຂ້າງຊະ ຕົວນີ້ແມ່ນຂ້າງ. ເວລານີ້ເຮົາຢາກໃຫ້ມັນບານຊະເນາະ. ສົມມຸດວ່າເຮົາຢາກໃຫ້ມັນບານ ເຮົາກໍແຍກເນາະ ເຮົາຈະແຍກທີລະໜ້ອຍກ່ອນກໍໄດ້. ຕົວນີ້ຈະເປັນກາງໜ້າ ກາງຫຼັງເນາະ. ສົມມຸດວ່າອັນນີ້ເປັນກາງຫຼັງ ເຮົາກໍຈະແຍກ ຖ້າເຮົາຢາກເຮັດໃຫ້ມັນບານເນາະ ບານໜ້ອຍດຽວ. ນີ້ ແນະນຳໃຫ້ໜ້ອຍດຽວເນາະ ສະເພາະເສື້ອຕົວນີ້ ສຳລັບແມ່ນໃຜທີ່ຢາກແຍກເນາະ. ຕົວນີ້ເອົາຢູ່ ຊີ້ແນະນຳເນາະ ສຳລັບເສື້ອຕົວນີ້ ເພາະວ່າເຄີຍເຮັດມາແລ້ວ ຖ້າແຍກຫຼາຍແລ້ວທາງຫຼັງມັນຈະ ຟູຫຼາຍແລ້ວມັນຈະບໍ່ງາມເນາະ ເພາະວ່າເຮົາບໍ່ແມ່ນເສື້ອທີ່ເຮົາຈະເຮັດອັນທາງຫຼັງມັນບານ. ແນະນຳໃຫ້1 ເຊັນເນາະ. ຕົວນີ້ກໍ1 ເຊັນຄືກັນ. ກີບລະ1 ເຊັນເນາະ ເພາະວ່າທາງຫຼັງ ຖ້າແມ່ນໃຜທີ່ຢາກເຮັດກີບກໍໄປເຮັດໄດ້ເນາະ. 1 ເຊັນ ຕໍ່ໄປກໍ1 ເຊັນຄືກັນ. ແນະນຳໃຫ້ແບບນີ້ເນາະ ແຕ່ວ່າສຳລັບແມ່ນໃຜທີ່ຢາກໃຫ້ບານ ກໍແຍກຫຼາຍໆເນາະ. ສົມມຸດວ່າເຮົາຢາກໃຫ້ບານໆ ເຮົາກໍຈະແຍກກີບ ກີບນີ້ກໍແຍກເທົ່ານີ້ ກີບນີ້ກໍແຍກເທົ່ານີ້ ແລ້ວເວລາເຮົາໄປໃສ່ເສື້ອ ມັນຈະບານອອກຫຼາຍໆເນາະ. ແບບນີ້ ແນະນຳ ຕົວນີ້ແມ່ນ1 ເຊັນເນາະ. ເຮົາຈະໄດ້ທາງຫຼັງລະ ສົມມຸດວ່າໄດ້ທາງຫຼັງລະ ທາງຫຼັງນີ້ມັນຈະເປັນ ກະດຸມຫຼັງເນາະ ກໍແລ້ວແຕ່ຄືກັນ. ຖ້າສົມມຸດວ່າຕົວນີ້ເປັນກາງຫຼັງລະ ເຮົາຢາກໄດ້ມົນ ມົນກໍສັ່ງມົນເນາະ. ສົມມຸດວ່າຢາກໄດ້ມົນແບບນີ້ ໄປສັ່ງມົນແບບນີ້. ເຮົາຢາກໄດ້ອັນທາງຫຼັງນີ້ຍາວ ສົມມຸດວ່າຂ້າງນີ້ ສົມມຸດວ່າຂ້າງນີ້ເນາະ ຂ້າງຢູ່ບ່ອນນີ້ ເຮົາຢາກໄດ້ຍາວ ເຮົາກໍວາງຍາວແບບນີ້ ຂ້າງມັນຈະສັ້ນເນາະ ແຕ່ວ່າທາງກາງຫຼັງຂອງເສື້ອຂອງເຮົາມັນຈະຍາວ. ລະບອກລະບາຍນີ້ກໍແລ້ວແຕ່ມັກເນາະ. ຕົວນີ້ເຮົາຈະໄດ້ທັງລະບາຍເສື້ອໜ້າ ແລ້ວກໍລະບາຍເສື້ອຫຼັງເນາະ. ເສື້ອໜ້າກໍແມ່ນໂຕເມື່ອກີ້ນີ້ເລີຍເນາະ. ວາງແບບນີ້. ນີ້ຈະເປັນທາງຫຼັງ ທາງຫຼັງນີ້ຈະບໍ່ເຮັດບານຫຼາຍ. ນີ້ກໍຈະເປັນໜ້າ ແລ້ວຍັງເຫຼືອແຕ່ແຂນເນາະ. ແຂນນີ້ແນະນຳໃຫ້ ເວລາເຮົາແຕ້ມແຂນມາເນາະ ຈະແຕ້ມໃຫ້ເບິ່ງ ເບິ່ງແຕ່ໃນເຈ້ຍນ້ອຍກ່ອນເນາະ. ສົມມຸດວ່າແຂນຂອງເຮົາຊະ ສົມມຸດເດີ ເພາະວ່າໂຕນີ້ຊິບໍ່ມີເວລາ ອັນ ມາສ້າງແຂນໃຫຍ່ໃຫ້ເບິ່ງເນາະ. ແຂນໂຕນີ້ມັນໜາເນາະ ຖ້າເປັນກໍລະນີກະດຸມມີຕ່ອງນະ ມີຕ່ອງ ເຮົາຈະຜ່າກາງຫຼັງເນາະ ແບບນີ້. ເຮົາຈະຜ່າກາງຫຼັງ ກໍແລ້ວແຕ່ຜູ້ມັກໃສ່ຕ່ອງເບື້ອງໃດເນາະ. ບາງຄົນກໍມັກໃສ່ຕ່ອງທາງປ່ຽງຫຼັງ ບາງຄົນກໍມັກໃສ່ຕ່ອງປ່ຽງໜ້າ ກໍແລ້ວແຕ່ຜູ້ສະດວກເນາະ. ໂຕນີ້ຖ້າເຮົາໃສ່ຕ່ອງ ໃສ່ຕ່ອງເຮົາກໍຈະເອົາຈັກດຸມ ສົມມຸດວ່າ ໜຶ່ງ ສອງ ສາມ ສີ່ ຫ້າ ເຮົາວາງແຜນຖ້າເລີຍກໍໄດ້ເນາະ. ເຮົາກໍ ມາຂຽນແບບນີ້ ແລ້ວກໍເລີ່ມແຍກເລີຍ. ຂຽນແບບນີ້ໄວ້ເນາະ ໝາຍແບບນີ້ໄວ້ກ່ອນກໍໄດ້. ແລ້ວແຂນເຮົາກໍຈະມາຜ່າກາງມັນອອກ ເຮົາກໍຈະຕັດແບບນີ້. ຫຼືວ່າແມ່ນໃຜທີ່ສາມາດບໍ່ຜ່າກາງແຂນກໍໄດ້ ແຕ່ວ່າເຈາະໄດ້ກະດຸມແບບງາມໆຫັ້ນນະ ແບບໃສ່ຕ່ອງໄດ້ງາມໆຫັ້ນ ກໍບໍ່ຕັດກໍໄດ້ເນາະ. ແບບນີ້ເຮົາກໍຈະມາຕັດອອກ. ເຮົາຕ້ອງຮູ້ເນາະວ່າປ່ຽງໜ້າຢູ່ແມ່ນເບື້ອງໃດ ປ່ຽງຫຼັງຢູ່ເບື້ອງໃດ. ເວລານີ້ແຂນເຮົາຈະຕ້ອງໄດ້ຕັດແບບນີ້ເນາະ ເພື່ອວ່າເຮົາຈະໄປໃສ່ຕ່ອງເນາະ. ໃສ່ຕ່ອງ ຫຼືວ່າແມ່ນໃຜທີ່ສາມາດ ບໍ່ຕັດແຂນນີ້ອອກແບບນີ້ນະ ລາວສາມາດໄປເຈາະຕ່ອງໄດ້ ແລ້ວບ່ອນນີ້ມັນງາມເນາະ ເຮັດບ່ອນນີ້ໃຫ້ງາມໆເນາະ ເຮັດບ່ອນນີ້ໄດ້ງາມໆລະໂອເຄເນາະ. ສຳລັບໂຕນີ້ຕ້ອງມີສາບເນາະ ມີສາບລຸ່ມເນາະ ຢູ່ແຂນນີ້ຈະມີສາບ ເພື່ອເວລາເຮົາໃສ່ກະດຸມນະ ມັນຈຶ່ງບໍ່ເຫັນ. ແຕ່ວ່າແມ່ນໃຜທີ່ບໍ່ຢາກໃສ່ຕ່ອງ ບໍ່ຢາກໃສ່ລິ້ນນະ ແມ່ນໃຜທີ່ບໍ່ຢາກໃສ່ລິ້ນກໍໄດ້ເນາະ ແນະນຳແບບນັ້ນ. ໄດ້ລະເນາະ ເສື້ອໂຕນີ້ ວິທີແບບງ່າຍໆ ອາດຈະສັບສົນໜ້ອຍໜຶ່ງ ແຕ່ວ່າ ພະຍາຍາມ ເບິ່ງໄປເບິ່ງມາຫຼາຍໆເທື່ອລະ ອາດຈະຮູ້ເນາະ ຕ້ອງຮູ້ແນ່ນອນ ເພາະວ່າສອນລະອຽດຫຼາຍ. ສຳລັບແມ່ນໃຜທີ່ສົນໃຈກໍຢ່າລືມໄປຊື້ບິກ ຊື້ສໍ ຊື້ອຸປະກອນຕັດຫຍິບມາລອງເຮັດເບິ່ງເນາະ. ຖ້າແມ່ນໃຜທີ່ຍັງບໍ່ມີທຶນທີ່ຈະຊື້ຈັກໃຫຍ່ເນາະ ຊິຈະມາແນະນຳສຳລັບຈັກນ້ອຍເນາະ ກໍບໍ່ແພງເນາະ 3-4 ແສນນີ້ກໍໄດ້ລະ. ຊື້ໄປລອງເບິ່ງໄປ ແລ້ວກໍໄປເບິ່ງວິທີເຮັດເນາະ ເຮັດແບບໃດ ແຕ້ມແບບໃດ ແລ້ວກໍຄ່ອຍໆຫຍິບ ຄ່ອຍໆເປັນ ຄ່ອຍໆໄປເນາະ ເຮັດບໍ່ດົນໄດ້ແນ່ນອນເນາະ. ແມ່ນໃຜທີ່ເບິ່ງໄປແລ້ວກໍຢ່າລືມກົດໄລກົດແຊໃຫ້ເນາະ ເພື່ອເປັນກຳລັງໃຈໃຫ້ ແລ້ວກໍຢ່າລືມກົດຕິດຕາມໃຫ້ຕະຫຼອດເດີ. ເພາະວ່າຊ່ອງຢູທູບຂອງຊີຫັ້ນຈະມີຢູ່ສອງຊ່ອງເນາະ ແຕ່ວ່າຊ່ອງໜຶ່ງອາດຈະມີບັນຫາ. ແມ່ນໃຜທີ່ຍັງບໍ່ໄດ້ຕິດຕາມຊ່ອງໃໝ່ກໍຢ່າລືມເນາະ ເພາະວ່າຊ່ອງໃໝ່ຊື່ວ່າມາດາມຊີເນາະ ເພາະວ່າຊ່ອງເກົ່າຊື່ວ່າຊີດີໄຊ ແຕ່ວ່າໂຕນັ້ນມັນຈະມີບັນຫາລະ ຊີໄດ້ສ້າງຢູທູບໃໝ່ແລ້ວ. ແຕ່ວ່າແມ່ນໃຜທີ່ຍັງບໍ່ໄດ້ຕິດຕາມກໍຢ່າລືມເຂົ້າໄປຕິດຕາມໃຫ້ເນາະ ເພາະວ່າດຽວນີ້ລົງວິດີໂອໃສ່ໂຕເກົ່າບໍ່ໄດ້ລະ ແຕ່ລະຄລິບຕ້ອງເອົາໄປລົງໃສ່ໂຕໃໝ່ເນາະ. ກໍຂອບໃຈທຸກໆຄົນທີ່ກົດໄລ ກົດແຊ ແລ້ວກໍຕິດຕາມໃຫ້.